ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍເນາະ. ຖືວ່າຊ່ວງນີ້ເປັນຊ່ວງບັນຍາກາດຂອງທຣິບທ່ອງທ່ຽວຊຽງໃໝ່ເນາະ, ເຊິ່ງວ່າມື້ນີ້ກະເປັນມື້ທີສອງເນາະ ທີ່ວ່າເຮົາເດີນທາງມາທ່ຽວຊຽງໃໝ່ ແລ້ວກະເປັນຈຸດແລກທີ່ວ່າເຮົາມາທ່ຽວມື້ນີ້. ອັນກໍຄືເປັນ ເອີ້ນວ່າເປັນຫໍຄຳເນາະ, ສະຖານທີ່ນີ້ເປັນສະຖານທີ່ວ່າເປັນເອກະລັກຂອງແຕ່ລະປະເທດເນາະ, ເຊິ່ງວ່າເຮົາກໍມີຕົວແທນປຸ໋ຍເກົ້າກະເສດນາໂນ ແລ້ວກໍທັງເປັນຄະນະນັກບໍລິຫານຂອງບໍລິສັດເນາະ ທີ່ວ່າເພິ່ນກໍໄດ້ນຳພາທີມງານເນາະ ມາທ່ຽວທີ່ຊຽງໃໝ່ຄັ້ງນີ້ເນາະ. ຂ້າພະເຈົ້າກໍເປັນສ່ວນໜຶ່ງທີ່ວ່າເປັນນັກຂ່າວພາກສະໜາມມາຊະ, ມື້ນີ້ກໍຊິມາສຳພາດຄວາມຮູ້ສຶກທີ່ວ່ານຳພາທີມງານມາທ່ຽວ ວ່າມີຄວາມປະທັບໃຈ ແລ້ວກໍຮູ້ສຶກແນວໃດແດ່ອາຈານ? ສະບາຍດີອາຈານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ພວງແກ້ວ ແກ້ວບຸນຈະເລີນເນາະ, ຄະນະບໍລິຫານ ຄະນະອາຈານຂອງບໍລິສັດອາກໂກລາວເນາະ. ມື້ນີ້ທີ່ເຮົາໄດ້ນຳທີມທ່ຽວຈັງຫວັດຊຽງໃໝ່ເນາະ, ຈັງຫວັດຊຽງໃໝ່ເປັນວັນທີສອງ ຖືວ່າເຮົາມາເນາະ, ເຮົາມາໃນນາມທຸລະກິດ ພີ່ນ້ອງເອີຍ, ໃຜຊື້ຜ່ານໂປເນາະ, ຄືບໍລິສັດເຮົາຈະພາທຸກທ່ານທ່ຽວ. ທີ່ເຮົາມາທຣິບນີ້ເນາະ ເປັນຊື້ຜ່ານປຸ໋ຍເກົ້າກະເສດນາໂນຂອງພາສໂກລາວ ແລ້ວກໍນຳພາພີ່ນ້ອງທ່ຽວພາກເໜືອຂອງປະເທດໄທເນາະ ຄືຈັງຫວັດຊຽງໃໝ່ນັ້ນເອງ. ມື້ນີ້ເປັນມື້ທີສອງທີ່ເຮົາທ່ອງທ່ຽວເນາະ, ເປັນເຮົາທ່ອງທ່ຽວ ກໍຖືວ່າສະຖານທີ່ກໍຄຸ້ມສຸດຄຸ້ມ ພີ່ນ້ອງເອີຍ, ມັນມີຫຼາຍໆຢ່າງແປກຫູແປກຕາໃຫ້ເຮົາເບິ່ງເນາະ. ສະນັ້ນ ທ່ານໃດທີ່ບໍ່ທັນໄດ້ມາ ກໍກຽມໄວ້ເນາະ, ເຮົາຈະມີທຣິບໜ້າອີກເນາະ ໃຫ້ທຸກທ່ານໄດ້ມາທ່ຽວມາຊົມວ່າບ້ານເພິ່ນເປັນຈັ່ງໃດເນາະ, ບ້ານເຮົາກັບບ້ານເພິ່ນແຕກຕ່າງກັນຈັ່ງໃດ ໃນເລື່ອງສະຖານທີ່ທ່ອງທ່ຽວ ຫຼື ວັດທະນະທຳອີ່ຫຍັງຕ່າງໆເນາະ. ໃຫ້ພີ່ນ້ອງລູກຄ້າປຸ໋ຍເກົ້າກະເສດນາໂນ ຫຼື ສະມາຊິກຄອບຄົວພາສໂກລາວເນາະ ເພື່ອມາທ່ຽວນຳກັນ ມາເບິ່ງສະຖານທີ່ ມາກິນຫຼູຢູ່ຟຣີອີ່ຫຍັງຕ່າງໆເນາະ ໃນນາມສະໂລແກນເນາະ ນັ່ງເຄື່ອງບິນຈາກຂອນແກ່ນເຖິງຊຽງໃໝ່ເນາະ. ອັນນີ້ຄືທຣິບນີ້ທີ່ພາສໂກລາວພາທ່ຽວເນາະ ພາທ່ຽວພາກເໜືອຂອງປະເທດໄທເນາະ. ທຣິບໜ້າເຈີກັນເນາະ. ທຣິບນີ້ຈົບແລ້ວ ຍັງອີກທຣິບໜ້າ, ທຣິບໜ້າເຮົາຊິໄປທ່ຽວໃສອາຈານ? ທຣິບໜ້າເນາະ, ທຣິບໜ້າເຮົາຊິໄປທ່ຽວພາກຕາເວັນອອກ ຈັນທະບູລີ ແລ້ວກະກຸງເທບມະຫານະຄອນເນາະ. ສະມາຊິກຄອບຄົວ ຫຼື ລູກຄ້າປຸ໋ຍເກົ້າກະເສດນາໂນ ຖ້າທຸກທ່ານຜ່ານໃນໂປຣຂອງແຕ່ລະທຣິບເນາະ ທຸກທ່ານຈະໄດ້ທ່ຽວແບບຈຸໃຈ ແບບສົມຫວັງ ບໍ່ໃຫ້ທຸກທ່ານຜິດຫວັງເນາະ. ໂອເຄ ຂອບໃຈຫຼາຍອາຈານ. ໂອເຄ.